ເລື່ອງຄວາມຄິດຮອດຄິດຫຍັງ ເວົ້າ ເອົາງ່າຍຊະ ເຮົາຫຼັບຕາລົງນີ້ ວິນາທີນີ້ນີ້ ເຮົາບໍ່ຄິດຢ່າງອື່ນລະ ມີແຕ່ຄິດທາງນີ້ທາງດຽວຢູ່ແລ້ວ. ແມ່ຄິດແລ້ວ ຄິດວ່າແມ່ບໍ່ໄດ້ ມັນ ຕຳ ຕຳລົງໃຈນີ້ແຫຼະພີ່ນ້ອງ. ລູກໆກໍຄືກັນ ລູກໆຫຼາຍຄົນກໍ ໂອ້ ເສຍໃຈ ແບບວ່າບໍ່ໄດ້ດູແລເພິ່ນນາທີສຸດທ້າຍຫັ້ນນະພີ່ນ້ອງເນາະ. ຈັກຊິຮອດ ອ້າວ ນັ່ງໄປນັ່ງມາ ຕາເວັນກໍຊິຕົກດິນບາດນີ້ພີ່ນ້ອງເນາະ. ເອົາ ຖືວ່າບັນຍາກາດງຽບເຫງົາພີ່ນ້ອງເນາະ. ໂອ້ຍ ຢູ່ໜ້າງານຂອງທາງນີ້ແຫຼະພີ່ນ້ອງເນາະ ທາງພໍ່ບ່າວຈັນເນາະ. ຂໍສະແດງຄວາມເສຍໃຈນຳທາງຄອບຄົວເນາະ ອີກຮອບໜຶ່ງພີ່ນ້ອງເນາະ. ເຮົາມາຢືນຢູ່ມຸມຈຸດນີ້ພີ່ນ້ອງເນາະ ຢູ່ຫໍຄອຍ ແຕ່ວ່າຫໍຄອຍນີ້ບໍ່ເຫັນແລ້ວພີ່ນ້ອງເນາະ ຢູ່ກົກຂາມນີ້ເນາະ. ຫໍຄອຍນີ້ທາງພໍ່ບ່າວຈັນລາວເປັນຄົນສ້າງເນາະ. ບາດນີ້ກະຫໍຄອຍກໍລົບລ້າງ ແລ້ວກະເຈົ້າຂອງຜູ້ທີ່ລ່ວງລັບກໍລັບໄປນຳເນາະພີ່ນ້ອງເນາະ. ຫໍຄອຍເນາະ ນີ້ເພິ່ນໄດ້ຮື້ລ້າງອອກມາແລ້ວ. ໂອ້ຍ ເອົາ ອັນນີ້ພີ່ນ້ອງເນາະ ວັນເວລາເພິ່ນຮ້ອງ ມີການປ່ຽນແປງ ແລ້ວກໍບໍ່ໄດ້ຢູ່ໝ່ອງເກົ່າໝ່ອງເດີມເນາະ. ເອົາ ກໍຖືວ່າເປີດພາບເປີດກ້ອງມານີ້ເນາະພີ່ນ້ອງເນາະ ທາງພໍ່ນ້ອງເປວເນາະ ພໍດີວ່າມີທາງເອື້ອຍໃຈດີ ເພິ່ນໄດ້ຮັບໄດ້ຊົມເນາະ ວ່າທາງຄອບຄົວຂອງທາງບ່າວຈັນເນາະ ວ່າເສົາຫຼັກໃຫຍ່ກໍວ່າໄດ້ເນາະພີ່ນ້ອງ ໄດ້ຈາກໄປ. ມື້ນີ້ກໍເລີຍຢາກມີຮ່ວມທຳບຸນກິນທານນຳເນາະ ມີນ້ຳຈຳນວນ 30 ແພັກ ແລະກະນ້ຳເປັບຊີໂຄກນຳເນາະພີ່ນ້ອງເນາະ. ຈາກເອື້ອຍຢູ່ທາງຝັ່ງໄທ ເພິ່ນກະບໍ່ໃຫ້ອອກຊື່ ປະສົງອອກນາມເນາະພີ່ນ້ອງເນາະ. ເອົາ ດຽວເຮົາເຂົ້າໄປພຸ້ນກ່ອນພີ່ນ້ອງເນາະ. ອັນນີ້ຢູ່ກາງທົ່ງໄຮ່ທົ່ງນາເດີພີ່ນ້ອງເດີເນາະ. ເພິ່ນກໍຫາກະກ່ຽວເຂົ້າ ຫາກະແລ້ວ ຕໍເຟືອງຍັງບໍ່ທັນລົ້ມ ຍັງບໍ່ທັນໄດ້ນອນຢູ່ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ກະນີ້ແຫຼະພີ່ນ້ອງເນາະ ມາສະແດງຄວາມເສຍໃຈກັບຄອບຄົວລາວເນາະ ທາງບ່າວຈັນ ແລ້ວກໍທາງບ່າວບຸນສາລະວັນເນາະ. ຊ່ວງນີ້ຊ່ວງແລງໆ ຍັງງຽບໆຢູ່ພີ່ນ້ອງ ປະມານ 7-8 ໂມງແລງ ພີ່ນ້ອງໜ້າຈະມາຮ່ວມນຳເນາະ ເພາະວ່າຊ່ວງນີ້ກໍມີແຕ່ງານພີ່ນ້ອງເນາະ. ມື້ນີ້ກໍເປັນງານລອງແດ່. ເອົາ ດຽວເອົານ້ຳໄປພຸ້ນແຫຼະພີ່ນ້ອງ ແລ້ວກໍໄປຈຸດທູບບອກລາວກ່ອນເນາະ ຢູ່ໃນ ທາງບ່າວຈັນກໍຖ້າຢູ່ໃນຢູ່. ໂອ້ ຫຍັງນີ້ ນົກແອ່ນບໍ່ນີ້ເນາະ ບິນເຈີດຢູ່ນີ້. ເອົາເນາະ ໄປສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ທັງເບິດເດີ. ບັນຍາກາດຄ່ຳ ໆ ໂດຍ ກະ ບັນຍາກາດກໍງຽບເຫງົາແດ່ເນາະ ຜູ້ຄົນເພິ່ນ ມັນມີເຮືອນດີເຮືອນບຸນນຳເນາະ ເພິ່ນແບ່ງໄປທາງພຸ້ນນຳ. ເປັນມື້ທີ່ວ່າມີແຕ່ງານເນາະ ແມ່ນ ກໍເລີຍຢາກ ຄົນບໍ່ຄ່ອຍຫຼາຍປານໃດ. ແມ່ນ ອາດຈະເປັນຊ່ວງແລງໆເນາະ ບ່າວຈັນເນາະ. ແມ່ນ ເພິ່ນຍັງເມືອອາບນ້ຳອາບທ່າຢູ່ ແຕ່ຄົນເບິ່ງຊ່ວງຄ່ຳໆພຸ້ນແຫຼະ. ໂດຍ ເຂົາບ່າວບຸນເພິ່ນກໍຍັງທັນໄດ້ມາແຕ່ຊື້ຂອງຢູ່ຂອງກິນ ຊື້ແນວຢູ່ແນວກິນເນາະ. ແມ່ນ ຜັກຊື້ໝີ່ແຫຼະ ຕຽມມື້ອື່ນເນາະ. ອື່ນກໍຊິມີມື້ ມື້ເຕົ້າມາໂຮມກັນແຫຼະພີ່ນ້ອງ. ແມ່ນ ມື້ອື່ນນີ້ແຫຼະ ມື້ສຸດທ້າຍ ມື້ສຸດທ້າຍ ໂດຍເນາະ. ເອົາ ມາຢູ່ນຳກັບບໍ່ກີ້ຄືນພີ່ນ້ອງເອີຍເນາະ. ມາດ້ວຍຄວາມແບບບໍ່ມີລົມຫາຍໃຈນີ້ກໍຢູ່ກໍຄືເກົ່າເນາະ ໄປກໍຄືເກົ່າຫັ້ນແຫຼະ ວ່າຊັ້ນຊະ. ໂດຍ ອັນພໍດີແລ້ວ ມີນ້ຳ ທາງເອື້ອຍເພິ່ນຢູ່ຝັ່ງໄທ ເພິ່ນມາຮ່ວມທຳບຸນນຳ ທານນຳ ມີ ຂອບໃຈຫຼາຍ ໆ ຫຼາຍຢູ່ 30 ແພັກເນາະ ແລ້ວກໍມີນ້ຳບຸກນ້ຳຫວານນຳແດ່. ໂດຍ ອັນ ພໍ່ຈັນ ອັນຫໍຄອຍນັ້ນມ້າງມື້ໃດ? ມ້າງແລ້ວ ກໍມີນີ້ແຫຼະ ປ້າລຸງເພິ່ນທັກມາວ່າ ເປັນເພາະເຮືອນໄມ້ນີ້ແຫຼະວ່າຊັ້ນ ພໍ່ຈັ່ງປ່ວຍຈັ່ງຫຍັງຫັ້ນນະ. ອໍ ເພິ່ນມີຄົນໃນບ້ານນີ້ແຫຼະ ປ້າລຸງໃນບ້ານນີ້ແຫຼະ ເພິ່ນເຊື່ອວ່າ ໂອ້ຍ ວ່າຊັ້ນ ສາເຫດທີ່ພໍ່ປ່ວຍນີ້ກໍເປັນເພາະເຮືອນຫຼັງນີ້ແລ້ວ ໄປມ້າງຊະວ່າຊັ້ນ ພາກັນມ້າງບາດນີ້ ເພື່ອຄວາມສະບາຍໃຈນະ. ກໍເລີຍມ້າງ ກໍຍັງ ມັນມ້າງກໍແຮງໄປຊ້ຳ ໄປນ້ອງເອີຍ ມ້າງວ່າຊ່ຳໃຫ້ລາວໄປເນາະ. ແມ່ນ ມັນເວົ້າແນວບໍ່ດີກະ ມ້າງໄດ້ຈັກມື້ແລ້ວນີ້ບໍ່ຈັນ? ກໍໄດ້ປະມານສີ່ຫ້າມື້ແລ້ວ ມ້າງໄດ້ສີ່ຫ້າມື້ແລ້ວມ້າງ. ຈັງຫວະດຽວ ທາງເຈົ້າຂອງເພິ່ນກໍບໍ່ໄດ້ໃຫ້ມ້າງພີ່ນ້ອງ ເພິ່ນກໍຢ້ຳມາຢູ່ແຕ່ກີ້ ບໍ່ຕ້ອງມ້າງຂອງກັນເດ້ລາວວ່າ. ຍັງຊິເມືອພັກເມືອເຊົາຢູ່ລາວວ່າ. ເອົາ ພີ່ນ້ອງເອີຍ ເຮັດຈັ່ງໃດ ຮອດມື້ເພິ່ນຊິໄປ ດຶງໄວ້ກໍບໍ່ຢູ່ເນາະ. ແມ່ນແຫຼະເນາະ ໄປຊະ ເຮົາມີແຕ່ເນາະ ຂໍທາງພີ່ນ້ອງຂົນນ້ຳ ກ່ອນເດີ ຊັ້ນ ອັນວ່າ ອັນ ຫາເຫື່ອຫາແຮງ ຫາເຫື່ອຫາແຮງແດ່ ຫາເຫື່ອຫາແຮງມາ ອັນ ຍໍນ້ຳຊ່ອຍແດ່. ເອົາລະ ເອົາເຂົ້າໄປລ້ຽງພຸ້ນແລ້ວ ແລ້ວຈັ່ງ ໂດຍ ໂດຍ ກ່າວບອກລາວຫັ້ນນະ ແລ້ວກໍຈັ່ງ ເຮົາຈັ່ງຂົນລົງໄປພຸ້ນ. ໂດຍ ອ່ະ ໃຊ່ລະ ໄປທາງໃດອີກເນາະ ໝູ່ຄູ່ ໃຊ່ ນັ້ນເດີ ເບິດແລ້ວບໍ່ ແກ້ວເຂີຍເຮົາ ມີແຕ່ ບໍ່ມີໃຜມາຈັກຄົນເລີຍເນາະ. ເພິ່ນເມືອຫາອາບນ້ຳອາບໃນເບິດແລ້ວ ເພິ່ນເມືອອາບນ້ຳບໍ່? ໃຊ່ ອັນແກ້ວເຂີຍເພິ່ນເອີ້ນ ອັນ ມາຫານ້ຳຊ່ອຍແດ່ ເບກນ້ຳຊ່ອຍແດ່. ອ່ະເນາະ ແລະ ຂົນນ້ຳມັນເຂົ້າໄປໃນພຸ້ນ ແຕ່ນ້ຳພີ່ນ້ອງເນາະ ເພາະວ່ານ້ຳນີ້ ໂອ້ ນ້ຳນີ້ ທຳອາກາດຮ້ອນນີ້ຍັງບໍ່ໄດ້ນີ້ເນາະ. ຊື້ມາມື້ເຊົ້ານີ້ 50 ແພັກ. ໄວ້ຂ້າງນອກບໍ່? ເນາະ ກໍມີນ້ຳ 30 ແພັກ ແລ້ວກໍນ້ຳໂຄກ ນ້ຳເປັບຊີ ນ້ຳສົ້ມ ຢ່າງລະແພັກ. ໄປລູກ ດຽວໄປນັ່ງໄວ້ດູ ໄປນັ່ງຢູ່ເຈົ້າໄປ ເດີ. ເບິດແລ້ວເນາະ. ອ່ະ ດຽວຈະແພັກ ໂອ້ຍ ຂອບໃຈ ໄປ ເນາະ ຂອບໃຈຫຼາຍໆ ໄປໃນພຸ້ນລະ ເບິ່ງເດີລູກເດີ. ໂອເຄ ໄປ ບາດນີ້ເນາະ ເອົາຈັກແພັກໜຶ່ງກໍໄດ້ບໍ່ຈັນ ດຽວເຂົ້າໄປບອກລາວ ເປັນເອົາຈັກແພັກຕົວຢ່າງ ແພັກໜຶ່ງກໍໄດ້ ສອງແພັກກໍໄດ້. ໂອເຄເນາະ ນີ້ແຫຼະ ທາງບໍ່ຊຽງເພິ່ນມາທານນຳ. ເອົາ ຊະ ໄປລົບກວນເຈົ້າພາບກ່ອນເດ້ຊະ ແປັບໜຶ່ງ ໄປຈຸດທູບບອກລາວກ່ອນ. ໂດຍ. ສາທຸ ອ່ະ ໂອເຄເດີ ໄປຢູ່ສະຫວັນຊັ້ນຟ້າແລ້ວ. ໂອ້ຍ ເນາະ ບ່າວຊຽງເພິ່ນມາຮ່ວມກິນທານນຳມື້ນີ້. ທັງລູກຫຼານນີ້ແຫຼະ ບ້ານໃກ້ເຮືອນຄຽງ ມາຮ່ວມກິນທານນຳ ພໍດີມີທາງຜູ້ໃຫຍ່ເພິ່ນ ອັນ ຝາກຮ່ວມທຳບຸນນຳເນາະ. ເອົາ ຈັ່ງໃດກໍໃຫ້ທາງອັນເຈົ້າໄປຢູ່ສະຫວັນຊັ້ນຟ້າເດີ ບໍ່ຕ້ອງຫ່ວງລູກຫຼານເນາະ. ບໍ່ເປັນໃຈແລ້ວບາດ ໄປຢູ່ສະຫວັນຊັ້ນຟ້າພຸ້ນແຫຼະເນາະ. ອ່ະ ດຽວເຮົາໄປກ່ອນບາດນີ້. ເອົາມາພີ້ກ່ອນກໍໄດ້ ກໍຈະ ເນາະ ສະບາຍດີ. ຕັ້ງມຸມນີ້ກ່ອນກໍໄດ້ພີ່ນ້ອງເອີຍເນາະ. ຕົວແມ່ເພິ່ນກໍນັ້ນແຫຼະພີ່ນ້ອງ ຍັງບໍ່ທັນໄດ້ອາບນ້ຳອາບທ່າຊ້ຳ ເຮົາກໍຕັ້ງແຕ່ມາເນາະ. ສະບາຍດີ. ເນາະ ຢາກນັ່ງຢູ່ມຸມນີ້ແຫຼະບໍ່ຈັກ ບໍ່ ເອົາ ອັນນີ້ກໍໄດ້ແລ້ວເນາະ. ນີ້. ໂດຍ ແລະມື້ນີ້ບ່າວຊຽງເພິ່ນເນາະ ໂດຍ ມາເອົານ້ຳ ຈັກມີຈັກແພັກບ່າວຊຽງ? ນ້ຳເປົ່າ 30 ແພັກ ໂດຍ ເນາະ ແລ້ວກໍນ້ຳນີ້ແຫຼະ ທາງຫຼັງນີ້ເປັບຊີ ໂດຍ ໂຄກ ນ້ຳສົ້ມ ຢ່າງລະແພັກ ໂດຍ ອັນນີ້ທາງ FC ເນາະ ທາງເອື້ອຍເພິ່ນຕິດຕາມ ເພິ່ນຮັບໄດ້ຊົມ ແລ້ວກໍເພິ່ນກໍຢາກຮ່ວມທຳບຸນນຳເນາະ ໂດຍ ໂດຍ ຢູ່ທາງຝັ່ງໄທເຮົາພຸ້ນແຫຼະເນາະ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ພີ່ນ້ອງເອີຍເນາະ ເອົາ ແຕ່ວ່າເຮົາກໍມາເປັນຕົວແທນ ໂດຍ ເນາະ ທາງບ່າວຈັນກໍໄດ້ຮັບແລ້ວ ພີ່ນ້ອງໄດ້ເຫັນແລ້ວເດີເຈົ້າເນາະ ນ້ຳ 30 ແພັກກັບນ້ຳສົ້ມນ້ຳຫວານເນາະ ໂດຍທາງບ່າວຈັນກໍຂໍເນາະ ຂໍມຸກຂອບໃຈທາງພີ່ເພິ່ນຫຼາຍໆເນາະ ທີ່ວ່າມີຈິດໃຈເນາະ ຮ່ວມກິນທານນຳພໍ່ແຂກ ຫຼືວ່າພໍ່ບຸນມາ ພີ່ນ້ອງເອີຍ ຊື່ເພິ່ນເນາະ ຊື່ແທ້ເພິ່ນນະຊື່ພໍ່ບຸນມາ ອະນຸໄທ ລູກຫຼານເພິ່ນຕັ້ງໃຫ້ອັນພໍ່ແຂກນະ ພີ່ນ້ອງເອີຍ ກໍເລີຍຕິດປາກຕິດຄໍກັນເນາະ ມີແຕ່ພໍ່ແຂກ ພໍ່ແຂກວ່າຊັ້ນເນາະ ລູກຫຼານເພິ່ນພາເອີ້ນ ແຕ່ຊື່ແທ້ເພິ່ນຊື່ພໍ່ບຸນມາເນາະ ນັ້ນແຫຼະພີ່ນ້ອງເອີຍ ກໍຂໍຂອບພະຄຸນແທນຕູ້ພໍ່ເພິ່ນຫຼາຍໆເດີເນາະ ຂໍໃຫ້ເອື້ອຍ ຫຼືວ່າພີ່ຢູ່ທາງຝັ່ງໄທກໍຈົ່ງຢູ່ດີມີແຮງເນາະ ແຄ້ວຄາດປອດໄພ ໄປທາງໃດກໍມີແຕ່ໂຊກແຕ່ລາບເນາະ ທານມື້ເຊົ້າໃຫ້ໄດ້ເຂົ້າມື້ແລງເດີເອື້ອຍເດີເນາະ ທານນ້ຳໃຫ້ເຈົ້າເປັນພະຍາ ທານປາໃຫ້ໄດ້ເປັນພະເຈົ້າ ທານເຂົ້າໃຫ້ມັ່ງມີເງິນຄຳເດີເນາະ ເງິນໄຫຼນອງທອງໄຫຼມາ ສາທຸ ສາທຸ ເອົາແມ່ເນາະ ອວຍພອນໃຫ້ເພິ່ນແດ່ແມ່ ເອື້ອຍໃຈດີ ເອື້ອຍໃຈດີເອີຍ ພີ່ເອີຍ ມາກິນທານນຳອັນພໍ່ບຸນມານີ້ແລ້ວ ໃຫ້ເຈົ້າສຸຂະພາບແຂງແຮງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ເອື້ອຍພີ່ເດີ ໂດຍ ສະບາຍດີ ສະບາຍດີ ໂດຍ ຄືແມ່ເພິ່ນກະເວົ້າຫຍັງກະບໍ່ອອກແລ້ວພີ່ນ້ອງເອີຍເນາະ ມີແຕ່ໄຫ້ຢ່າງດຽວແມ່ກະໄດ້ ປົກກະຕິແຫຼະເນາະ ຍັງອັນນັ້ນຢູ່ ເຮົາເວົ້າເລື່ອງຄວາມຄິດຮອດຄິດຫຍັງ ເວົ້າເອົາງ່າຍໆຊະ ເຮົາຫຼັບຕາລົງນີ້ ວິນາທີນີ້ນີ້ ເຮົາບໍ່ຄິດຢ່າງອື່ນລະ ມີແຕ່ຄິດທາງນີ້ທາງດຽວຢູ່ແລ້ວ ແມ່ຄິດແລ້ວວ່າແມ່ບໍ່ໄດ້ເອົານ້ຳໃສ່ປາກພໍ່ ບັດພໍ່ຊິຕາຍນະລູກ ຈັກຊິແບບໃດ ຈັກຊິຮ້ອງໃສ່ລູກ ຈັກຊິແມ່ນຮ້ອງໃສ່ເມຍ ຈັກຊິຮ້ອງໃສ່ພໍ່ໃສ່ແມ່ ຈັກຕາຍແບບໃດ ໂດຍ ແມ່ລະຄິດບໍ່ໄດ້ ບໍ່ທົ່ວບັດນີ້ ແມ່ລະຄິດໃສ່ ເວລາກິນເຂົ້າກິນນ້ຳຢູ່ເຮືອນຢູ່ຊານນຳລູກນຳເມຍນັ້ນ ແມ່ເຮັດໄວ້ ພາເຂົ້ານະ ເຮັດໄວ້ ມີຂອງກິນໄປກວກໄວ້ ມາແຕ່ຫັ້ນແຕ່ນີ້ ລາວມາກິນໂລດ ລາວກໍມາກິນເນາະ ລາວມາກິນໂລດ ເຮັດງານມາ ບັດລາວຊິຕາຍໂລດ ບໍ່ເຫັນລາວນະ ບໍ່ເຫັນຫົວໃຈ ຈັກລາວຊິຮ້ອງ ຈັກລາວຊິກວິ້ງຊິເກືອກ ແຕ່ແມ່ຄິດບໍ່ແລ້ວນີ້ນະ ຄິດມາແລ້ວມັນຕຳເນາະ ມັນຕຳຫົວໃຈນີ້ແຫຼະພີ່ນ້ອງເອີຍ ລູກໆກໍຄືກັນ ລູກໆຫຼາຍຄົນກໍ ໂອ້ ເສຍໃຈ ແບບວ່າບໍ່ໄດ້ດູແລເພິ່ນນາທີສຸດທ້າຍຫັ້ນນະພີ່ນ້ອງເນາະ ຈັກຊິຮ້ອງ ຈັກຊິໄຫ້ແລ້ວ ລາວຢູ່ຜູ້ດຽວລາວຫັ້ນນະ ຄິດໄປໃສ່ລາວ ຈັກລາວຊິຮ້ອງ ຈັກລາວຊິໄຫ້ ຈັກລາວຊິເຮັດແບບໃດ ຈັກຊິຄິດວ່າລູກປະລູກຖິ້ມ ຈັກຊິຄິດວ່າ ປະລູກຖິ້ມ ເມຍປະ ເມຍບໍ່ເບິ່ງບໍ່ຄອຍລາວບໍ່ນີ້ ຈັກລາວຊິຄິດແບບໃດລູກເອີຍ ແມ່ລະກໍຄິດຫ່ວງນຳລາວ ເພາະວ່າມັນເປັນມື້ວັນເສົາມື້ນະ ວັນເສົາວັນທິດແດ່ ຄັນວັນຄານວັນພະຫັດນັ້ນ ແບບວ່າເພິ່ນງົດຢ້ຽມນະ ເພິ່ນບໍ່ໄດ້ໃຫ້ເຂົ້າຢ້ຽມ ປະກອບກັບອັນ ທາງແພດໝໍເພິ່ນກໍບອກວ່າມັນ ອາການລາວກໍຊົງໂຕວ່າຊັ້ນ ນັ່ງໄດ້ ກິນເຂົ້າກິນຫຍັງໄດ້ຢູ່ ທາງແພດເພິ່ນສົ່ງມານະ ກໍບໍ່ໄດ້ພາກັນໄປຂໍ ຄຳວ່າ ຈັກວ່າເພິ່ນໜັກ ຄຳວ່າໜັກອີ່ຫຼີກໍຊິໄປຂໍໄປຢ້ຽມຢູ່ດອກ ນີ້ເພິ່ນບອກວ່າ ເອົ້າ ດີຢູ່ ພໍ່ເຈົ້າກໍອາການຊົງໂຕແລ້ວວ່າຊັ້ນນະ ບໍ່ໄດ້ຄິດວ່າພາຍໃນໄລຍະເວລາມື້ດຽວປຶບມາ ເພາະວ່າໄປຈ້ອຍແລ້ວພີ່ນ້ອງເນາະ ປຸບປັບໄວວາຂະໜາດ ຈັກຊິແນວໃດ ຈັກຊິເປັນຈັ່ງໃດຫັ້ນນະ ພາຍໃນຄືນດຽວ ແພດໝໍສົ່ງມາວ່າ ໜັກເດີພໍ່ເຈົ້າວ່າຊັ້ນ ຊິເອົາອົກຊີອົກຫຍັງໃສ່ໃຫ້ວ່າຊັ້ນ ມື້ອື່ນຈັ່ງພາກັນມາຢ້ຽມ ມັນເບິດເວລາແລ້ວ ເພິ່ນວ່ານະ ກໍພາກັນລໍມື້ເຊົ້ານີ້ ເພາະວ່າໂທມາ ເພາະວ່າໄປແລ້ວວ່າຊັ້ນ ໂອ້ຍເນາະ ຈັກຊິນອນໜາວ ຈັກຊິເປັນຈັ່ງໃດແຫຼະ ຢູ່ຫັ້ນນະຕອນນັ້ນ ໃນເວລານັ້ນເນາະ ແມ່ນ ແລ້ວພວກລູກກໍເລີຍໄປຮູ້ສຶກຜິດ ບໍ່ໄດ້ເຫັນພໍ່ ບໍ່ໄດ້ຊ່ອຍພໍ່ນະ ໜ້າທີ່ນັ້ນນະ ພີ່ນ້ອງເອີຍ. ນະ ຢ່າງໜ້ອຍກໍເຮົາທຳໜ້າທີ່ໃຫ້ດີທີ່ສຸດເນາະ ແຕ່ວ່າຂໍຢ່າງດຽວກໍຄືເຮົາບໍ່ແມ່ນເດດຄຸນກັບພໍ່ກັບແມ່ຫັ້ນແຫຼະເນາະ. ເຖິງເຮົາຊິບໍ່ເຕັມທີ່ ກະສິ່ງທີ່ເຮົາຢາກເຮັດຫັ້ນນະ ແຕ່ວ່າມັນໃນຊຸດທີ່ເຮົາເຮັດແລ້ວ ເຮົາເຕັມທີ່ແລ້ວຫັ້ນນະ. ເຮົາກະເຂົ້າໃຈພີ່ນ້ອງເອີຍເນາະ ວ່າການຢູ່ນອກກັບຢູ່ໃນມັນກະແຕກຕ່າງກັນ. ມັນກະຊິຄືຄົນປົກກະຕິມັນກະບໍ່ຄືເນາະ. ຊິປິ່ນຊິປົວມັນກະຈັບເຕັມມືເຕັມຕີນກະບໍ່ໄດ້ຫັ້ນແຫຼະ. ມີແຕ່ຄອຍພາວະນາຢູ່ຂ້າງນອກນະ. ບັດເພິ່ນບັດທົນບາດແຜບໍ່ໄດ້ເນາະ ທົນກັບໂລກບໍ່ໄດ້ ກະເລີຍໄປຊະພີ່ນ້ອງເອີຍ. ເພິ່ນກະໄດ້ ໂອ້ ນີ້ໄດ້ຊະເນາະ ທີນີ້ກະເຫຼືອແຕ່ຊື່ແຕ່ສຽງລາວຫັ້ນແຫຼະ ພີ່ນ້ອງເອີຍ. ຫົວແຄເນາະ ໄຮ່ນາຕາກ້າທີ່ເພິ່ນເຄີຍຊັບເຄີຍຊາວໄວ້ຫັ້ນແຫຼະ. ພວກລູກກະຊິສານຕໍ່ເບິ່ງແຍງເອົາບາດນີ້ ສູ້ໄປ ທຸກຄົນກະຊິໄປຄືກັນເບິດນີ້ແຫຼະເນາະ ຕ່າງແຕ່ວ່າໄວວ່າຊ້າເທົ່ານັ້ນ ເພິ່ນເກີດມາ. ອັນນີ້ກະຕົກໃຈແບບວ່າບໍ່ໄດ້ເບິ່ງໄດ້ແຍງເພິ່ນຫັ້ນນະ. ແຕ່ມື້ອື່ນເດີ ບ່າວຊຽງເດີເນາະ ມື້ອື່ນເດີ FC ທັງຫຼາຍເນາະ ມື້ອື່ນຊິສົ່ງສະການຕູ້ພໍ່ເພິ່ນເນາະ ເປັນມື້ສຸດທ້າຍມື້ອື່ນ ແລະ ໄປນຳສົ່ງເພິ່ນເຂົ້າສູ່ພັກພູມເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ທຸກຄົນທີ່ເພິ່ນໄດ້ສິ້ນລົມຫາຍໃຈແລ້ວກໍຕ້ອງໄປໝ່ອງດຽວກັນເບິດນັ້ນແຫຼະເນາະ. ສ່ວນມື້ບຸນມື້ສິນນີ້ຍັງບໍ່ທັນຮູ້ເນາະ ໃຫ້ເສັດສິ້ນໂຕນີ້ກ່ອນຈັ່ງວ່າກັນອີກ ພີ່ນ້ອງ. ງານບຸນກໍບໍ່ແມ່ນຂອງງ່າຍເດ້ເນາະ ມັນ ແມ່ນ ເວົ້າເລື່ອງເງິນເລື່ອງຂອງຢູ່ຂອງກິນ ຂອງຄ່າໃຊ້ຈ່າຍແຫຼະ ພີ່ນ້ອງເອີຍເນາະ. ພວກເຮົາກະວິ່ງເຕັ້ນຕູ້ພໍ່ກະຍັງບໍ່ສຳເລັດ ຄືວ່າຊັ້ນແຫຼະ ພີ່ນ້ອງເອີຍ ເພິ່ນຖືມາສ່ຳນີ້ເນາະ. ເອົາ ເຮົາຈາກໄປນີ້ໃນໄວນີ້ອາຍຸເທົ່າໃດບໍ່ຈັນ? ຄຳແບບວ່າໝູ່ຄູ່ທີ່ເພິ່ນເຄີຍເກີດພ້ອມກັນເພິ່ນວ່າ 52 ແຕ່ວ່າໃບສຳມະໂນທີ່ເພິ່ນຂຽນໃນອັນນີ້ເພິ່ນນະ 56 ເນາະ. ກະຊິປະມານວ່າ ກະຊິ ເພິ່ນກະບໍ່ຮູ້ອາຍຸນັ້ນແນ່ຊັດປານໃດນະ ແຕ່ກີ້ນະ. 56 ບໍ່? ແມ່ນ. ແຕ່ວ່າຕອນລາວຢູ່ຄືບໍ່ແມ່ນຄົນປະມານ 50 ເນາະ ປະມານ 40 ນີ້ເດ້ ຍັງໜຸ່ມເນາະ. ແມ່ນ ລາວກະຄົນແບບວ່າຄົນລ່າເລີງ ພີ່ນ້ອງ ກະບໍ່ຄ່ອຍໄດ້ເຈັບໄດ້ປ່ວຍ ຢູ່ນຳຮົ້ວນຳສວນ ລາວກະບໍ່ໄດ້ໂສກບໍ່ໄດ້ເຫງົາ ແບບວ່າມີຄວາມສຸກກັບໄຮ່ກັບນານະເນາະ ບໍ່ໄດ້ມີຄວາມຄຽດ ເຂົ້າປາລູກເຕົ້າກະສົ່ງໃຫ້ຕະຫຼອດນະ ເງິນຄຳ. ລາວກະບໍ່ໄດ້ຄ່ອຍວ່າທຸກວຽກທຸກງານດອກ ເພິ່ນກະເລີຍແບບວ່າມັກແຕ່ງໂຕແດ່ເນາະ ມັກແບບວ່າມັກໃຫ້ໂຕເອງດູດີຫັ້ນນະ ພີ່ນ້ອງເອີຍ. ບໍ່ໃຫ້ເຈົ້າຂອງຊຸດໂຊມເນາະ. ແມ່ນ ມັກໃສ່ສົ້ງໃສ່ເສື້ອແບບຄືໄວລຸ້ນ ເພິ່ນກະເລີຍບໍ່ຄືເປັນຄືຜູ້ໃຫຍ່ປານໃດ. ແຕ່ລາວອາຍຸລາວກະ 50 ປາຍເດ້ເນາະ. ແມ່ນ ແຕ່ວ່າແມ່ນີ້ອາຍຸຫຼາຍກວ່າ ອາຍຸ 60 ກວ່າ ແມ່ນ 62 6 ນັ້ນແຫຼະເນາະ ອາຍຸຫຼາຍກວ່າພໍ່ ພໍ່ນີ້ຊິອາຍຸນ້ອຍກວ່າ ຕ່າງກັນປະມານ 7-8 ປີພຸ້ນແຫຼະກັບແມ່ນະ ເປັນ 10 ພຸ້ນບໍ່ຈັກແຫຼະ. ເນາະ ໄວເກີນເນາະ ແມ່ນຫຍັງ ຄືວ່າແຫຼະພີ່ນ້ອງເອີຍ ປັບເລີຍ. ເປັນເດືອນກວ່າໜຶ່ງເນາະ ບໍ່ໄດ້ພໍຊິເຫິງເດ້ ເພິ່ນເປັນເດືອງ ຫຼັງຈາກລາວມີອາການເດືອງປຶບຂຶ້ນມາ ເຮົາກະທຳການປິ່ນປົວ ກະຄືຫາຢາກິນພະຍຸງມານະ ປະມານເດືອນປາຍ. ຈັກວ່າເດືອນດຽວນີ້ແຫຼະ ອັນເພິ່ນເປັນນະ. ແມ່ນ ເດືອນເບິດນີ້ແຫຼະ. ຈ້າງລາວບອກ ລາວວ່າທ່ຽງກັນເບິ່ງຕົວເອງຫັ້ນນະ ລາວວ່າ ຕົວເອງເບິ່ງຕົວເອງ ລາງເທື່ອເຫຼືອງ ລາງເທື່ອດຳ ເຈົ້າເບິ່ງເຈົ້າເອງ ລາວນັ້ນ ເຈົ້າເບິ່ງເຈົ້າເອງນີ້ແຫຼະ ເບິ່ງໄປເບິ່ງມາ ລາວເບິ່ງຕີນເບິ່ງມືນະ ບາດເຫຼືອງກະເຫຼືອງ ບາດດຳກະດຳ ຊັ້ນນະ ລາວບອກ. ມັນເປັນຜົນຂອງການບີແຫຼະ ນ້ຳບີບໍ່ໄຫຼ ນ້ຳບີບໍ່ອອກ ມັນມີແນວຕັນແນວຫຍັງໃດ. ກະປູມບາດນີ້ ລະບົບມັນພາຍໃນມັນບໍ່ທຳງານແລ້ວ ມັນກະເປັນໄປແລ້ວຄົນເນາະ. ແຕ່ວ່າຜິວລາວນີ້ເຫຼືອງແມ່ນບໍ່? ແມ່ນ ເຫຼືອງ ເຫຼືອງອີ່ຫຼີໄດ໋. ເຫຼືອງແບບວ່າເບິ່ງໄດ້ຊັດເລີຍວ່າ ເພິ່ນວ່າຜິວເຫຼືອງນີ້ ທັງພີ່ນ້ອງເພິ່ນທີ່ມີປະສົບການ ເພິ່ນບອກມາວ່າກ່ຽວກັບໂລກຕັບພວກຫຍັງນີ້ນະ. ທຳອິດນີ້ເຫຼືອງ ເຫຼືອງແລ້ວມັນກະຊິປູມໃສ່ຕັບຫັ້ນແຫຼະ. ປູມແບບວ່ານ້ຳບີມັນລົ້ນແລ້ວມັນອາບຕັບເບິດຫັ້ນແຫຼະນະ ມັນກະຊິເຮັດໃຫ້ຕັບແຂງ ເພິ່ນວ່າ ເຊື່ອມໂຍງໄປເບິດຫັ້ນແຫຼະເນາະ. ເຮັດໃຫ້ຕັບບໍ່ທຳງານບາດນີ້. ມັນກະເລີຍເຫຼືອງ ແລ້ວກະບໍ່ກິນເຂົ້າ ປະກອບກັບລາວກິນຫຍັງບໍ່ໄດ້ແດ່. ເປັນ 2 ອາທິດພຸ້ນແຫຼະ ລາວກິນຫຍັງບໍ່ໄດ້ເລີຍນະ. ຕັ້ງແຕ່ມື້ໄປກວດທຳອິດ ຫຼັງຈາກອອກຈາກຫ້ອງກວດມາກະບໍ່ກິນຫຍັງເລີຍ. ພາວະຫຼາຍຢ່າງແຫຼະພີ່ນ້ອງເອີຍ ຢູ່ຂ້າງໃນເນາະ ບໍ່ມີໃຜຢາກ ຄືເພິ່ນເວົ້າແຫຼະ ບໍ່ມີໃຜຢາກເຂົ້າໄປ. ເຂົ້າໄປແລ້ວມັນພາວະຄິດເນາະ ຄຸມຄຽດ. ກິນບໍ່ໄດ້ ນອນບໍ່ປົກກະຕິ ທຸກຢ່າງຫັ້ນແຫຼະ ວ່າຊັ້ນຊະ ມັນເຊື່ອມໂຍງກັນໄປເບິດ. ກະບໍ່ຄືໄດ້ຢູ່ໄຮ່ຢູ່ນາເຮົາສະບາຍເນາະ ບໍ່ມີໃຜບັງຄັບ. ມີສະພາບຈິດໃຈເນາະ ແລ້ວກະຕາມມາຮ່າງກາຍເນາະ ມັນກະ ແມ່ນ ພ່ວງໄປເບິດແຫຼະ. ເຮັດໄດ້ຊັ້ນ. ເອົາຊະເນາະ ທາງອັນບ່າວບຸນຍັງບໍ່ທັນໄດ້ພາກັນມາຢູ່ເນາະ. ແມ່ນ ກໍເພິ່ນກຳລັງຊິເດີນທາງມາມັ້ງ ຫຼືວ່າຊິໄປຮັບເອົານ້ອງຊາຍເລີຍໄປຈັກ. ຫຼືວ່າແນວໃດ ເພາະວ່ານ້ອງຊາຍກໍຄືຊິຂ້າມມາແລ້ວແຫຼະ ຄືຊິຮອດແລ້ວປານນີ້. ດຽວຊິໂທຕາມຫາເບິ່ງກ່ອນເນາະ. ລາວກໍເຮັດງານຢູ່ພຸ້ນເນາະ ທາງນ້ອງຊາຍເນາະ. ມາກັບລູກກັບເມຍເລີຍ. ກຳລັງລົດມາ ມາຄືກັນ. ເອົາຊະເນາະ ມີແຕ່ວ່າຊ່ວງແລງໆ ດຽວຊິມາໃໝ່ເນາະ. ໂດຍ ພໍດີທາງຊ່າງເພິ່ນມາເດີນສາຍໄຟຢູ່ເຮືອນແດ່ ເບິ່ງທາງນັ້ນນຳກ່ອນ ນະເນາະ. ທາງແມ່ ທາງບ່າວຈັນເອງນີ້ກໍຂໍຂອບໃຈອີກທີໜຶ່ງເດີເນາະ. ຂອບພະຄຸນທາງພີ່ໃຈດີທີ່ບໍ່ປະສົງອອກນາມເນາະ ຊື້ນ້ຳຊື້ທ່າມາກິນທານນຳພໍ່ ກໍຂໍໃຫ້ມີແຕ່ຄວາມຮົ່ມເຢັນໃນກາຍສະບາຍໃນໃຈເດີເນາະ. ຂອບໃຈ ຂອບພະຄຸນຫຼາຍໆເນາະ. ຂອບໃຈທາງບ່າວຊຽງນຳເນາະ ທີ່ເປັນສະພານບຸນໃຫ້ພີ່ເພິ່ນເດີເນາະ. ຂໍໃຫ້ເຈົ້າລຸງເຮືອງໃນໜ້າທີ່ການງານເນາະ. ເອົາ ພີ່ນ້ອງເນາະ ສະບາຍດີ ສາທຸເນາະ. ເອົາ ສູ້ໆເດີແມ່ຕຸ້ຍເດີ. ໂອ້ຍ ຕິດຕາມຢູ່ໃດ໋ພີ່ນ້ອງເນາະ ຢູ່ໃກ້ກໍເບິ່ງຄລິບກໍຊ່ຳຢູ່ໃກ້ກັນເນາະ. ເຫັນລາວກິນເຂົ້າກິນນ້ຳນີ້ກໍ ໂອ້ຍ ມ່ວນໄດ໋ນຳລູກນຳເຕົ້າ. ເອົາ ກໍເປັນຫຍັງເນາະ ເພິ່ນກໍເຖິງເວລາເນາະ ເພິ່ນບໍ່ເຈັບບໍ່ປ່ວຍອີກແລ້ວ ໄປສະບາຍ ເຮົາຢູ່ນີ້ເຮົາກໍນີ້ແຫຼະ ຢູ່ນຳລູກນຳເຕົ້າກໍສູ້ໆໄດ້ບາດນີ້ເນາະ. ເອົາ ບາດນີ້ເນາະ ທາງລູກຫຼານກໍຊິໄດ້ເມືອເຮືອນກ່ອນໄດ໋ແມ່ເດີ. ໂດຍ ນ້ຳອາບທ່າຄືກັນເດີ ລູກ ອາບນ້ຳອາບທ່າແລ້ວ ດຽວຊິມາໃໝ່ເນາະ. ໄປອາບນ້ຳຄືກັນນີ້ ຕັ້ງແຕ່ເຊົ້າພຸ້ນຍັງ ເຊົ້າພຸ້ນເນາະ ໄດ້ກິນເຂົ້າເລີຍ. ໄປຊະເນາະ. ໂດຍ ໂດຍ ດີມີແຮງພີ່ນ້ອງ. ສະບາຍດີ ໂດຍ ເນາະ ສະບາຍດີ. ໄປ ດຽວເອົາລົງ ຫຼາຍໆເດີ ເບິ່ງບັນຍາກາດຂ້າງນອກຈັກໜ້ອຍກ່ອນເນາະ ອາກາດລົມເຢັນ. ຕັດພາບມາບາດນີ້ເນາະ ອອກມາຂ້າງນອກພີ້ຈົນມືດບາດນີ້ພີ່ນ້ອງ. ໂອ້ ອາກາດກໍລົມໜາວເຢັນ ເຮືອນກໍຢູ່ທົ່ງໄຮ່ທົ່ງນາແດ່ເນາະ ບໍ່ຄືຢູ່ໃນໝູ່ບ້ານພີ່ນ້ອງ. ໃນໝູ່ບ້ານກໍຊິມີສຽງເປັດສຽງໄກ່ສຽງກາເນາະ ອັນນີ້ຢູ່ທົ່ງໄຮ່ທົ່ງນາ ຢູ່ມຸມນອກເລີຍ. ເອົາລະເນາະ ດຽວຊ່ວງແລງໆ ຄ່ຳປະມານທຸ່ມ 2 ທຸ່ມພຸ້ນແຫຼະພີ່ນ້ອງ ທາງພໍ່ນ້ອງເປວກໍຊິມາຢ້ຽມຢາມຖາມຂ່າວໃໝ່ເນາະພີ່ນ້ອງເນາະ. ດຽວຄລິບນີ້ ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີຈາກຝັ່ງໄທເດີເນາະ ເພິ່ນທີ່ໄດ້ມີຮ່ວມກິນທານນຳເນາະ. ຈັ່ງໃດກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານການສ້າງທຸລະກິດກໍຂໍໃຫ້ປະສົບຄວາມສຳເລັດເນາະ ຄ້າຂາຍຫຍັງກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍ ໜຶ່ງມາກໍແມ່ນສຸຂະພາບຮ່າງກາຍເດີເນາະ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ຈົນ ໃຫ້ມີແຕ່ສຸຂະພາບແຂງແຮງຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ຮັບຊົມຢູ່ເມືອງໃດແຂວງໃດ ຢູ່ຈັງຫວັດໃດ ຢູ່ພາຍໃນ ແລະ ກໍຕ່າງປະເທດເນາະພີ່ນ້ອງເນາະ ທີ່ຕິດຕາມ ແລະ ກໍເປັນກຳລັງໃຈໃຫ້ເນາະ. ເອົາ ດຽວມາຮັບມາຊົມ ແລ້ວມີຫຍັງເລື່ອງລາວຈັ່ງມາແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະ. ຄລິບນີ້ລາພີ່ນ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.